ເອົາ ສະບາຍດີພີ່ນ້ອງ, ຄລິບນີ້ກໍຊິມາຕາມຫາແມ່ໃຫຍ່ທຽມເດີ ຜູ້ທີ່ເປັນເມຍຂອງບ່າວບຸນເນາະ. ຕອນນີ້ຖືວ່າຜູ້ເປັນຜົວນີ້ຖືວ່າທັງຮ້ອງທັງໄຫ້ຍ້ອນຄິດຮອດເນາະ, ຖືວ່າເມຍນີ້ກໍບໍ່ຕິດຕໍ່ມາວ່າຊັ້ນຊະ. ທາງຜົວນີ້ກໍກ່ຽວເຂົ້າແນມຢູ່ ແນມໜ້າແນມຫຼັງຢູ່ ກໍບໍ່ເຫັນເມຍມາຈັກເທື່ອວ່າຊັ້ນຊະ. ກໍເລີຍປະກາດຕາມຫາ, ຖ້າວ່າເຫັນຄລິບນີ້ກໍໃຫ້ຕິດຕໍ່ມາຫາລູກຫາຜົວແດ່. ກໍຝາກແດ່ເດີພີ່ນ້ອງ, ຝາກແຊ ຝາກແຊໃຫ້ເຖິງ ໃຫ້ຜູ້ເປັນເມຍເພິ່ນເຫັນ. ຖືວ່າຜູ້ເປັນຜົວນີ້ນັ່ງໄຫ້ເນາະ, ນັ່ງໄຫ້ຫາເມຍວ່າຊັ້ນຊະ, ຊິໄປຕາມກໍບໍ່ຮູ້ວ່າທາງຊິໄປຕາມວ່າຊັ້ນຊະ. ເອົາ ມາເບິ່ງຄລິບນຳກັນເນາະ. ຄິດຮອດແຮງຢູ່ບໍ່ເມຍນັ້ນ? ໂອ້ຍ ຊີວິດແຮງຍັງວ່າຊິໄດ້ເລີຍ. ໂອ້ໂລດ ກູທຳງານທີ່ຫາເສື້ອ ເອີຍ ບອກກູແລ້ວແຫຼະ ຊິມາກູກໍຕາຍ. ມັນຍັງມາລະເວີຍ ຂໍໂທດຫຼາຍໆ ທີ່ເສຍໃຈກັນຫາຍມັນ. ວ່າກ່ຽວເຂົ້າຕາ ກ່ຽວເຂົ້າຕາບໍ່ ກ່ຽວເຂົ້າແລ້ວ ຍັງບໍ່ມາ. ຄິດຮອດເມຍແຮງ ຢາກໃຫ້ເມຍມາບໍ່ດຽວນີ້? ລູກຜູ້ຊາຍມັນໄຫຼອອກມາ ບໍ່ຢາກຮ້ອງໄຫ້ ໄຫຼນ້ຳຕາໄຫຼອອກ. ເສື້ອກໍເສື້ອອີ່ຫຼຽມໂລດ ໃສ່ເສື້ອກໍເສື້ອເມຍບໍ່. ໂອ້ຍ ໄປເກັບໃສ່ຖົງເສື້ອຜ້າ ໄປທຳມະດາ ເກັບໄປເສື້ອເມຍບໍ່. ເສື້ອຕັກໂລແມ່ນວິວເມຍ ວ່າບໍ່ມີເກັບ ເສື້ອຕັກກະໂລ. ອັນນີ້ບໍ່ອາຍແນ່ນອນ ບໍ່ໃຫ້ມັນເສຍໃຈ ເອີ ຊິອາຍ. ເອົາໄປຊາວວັດ. ເອົາ ຝາກແດ່ເດີພີ່ນ້ອງ, ຝາກແຊໃຫ້ໄປເຖິງເມຍຂອງບ່າວບຸນເນາະ. ຕອນນີ້ຖືວ່າຜົວນີ້ຄິດຮອດແຮງ ຈົນຮ້ອງຈົນໄຫ້ວ່າຊັ້ນຊະ. ເອົາ ຝາກແຊຫຼາຍໆເດີພີ່ນ້ອງ, ຝາກແຊອອກໄປໃຫ້ຜູ້ເປັນເມຍນີ້ເຫັນຄລິບຜູ້ເປັນຜົວນີ້ຮ້ອງໄຫ້ຕາມຫາວ່າຊັ້ນຊະ. ເອົາ ພີ່ນ້ອງ ຝາກແຊແດ່ເດີ.